ໄປສ່ອງໄຟມາ ອາການພີ່ນ້ອງເອີຍ. ສ່ອງໄຟມາອາການບ່າວໂກ ພີ້ ສ່ອງໄຟແລ້ວກະອາການພີ່ນ້ອງເອີຍ ໝົດເກີນ ໂອ້ຍ ເຄຍລົງນາ ແຮງເຈົ້າເກືອກຫັ້ນແຮງອັນນັ້ນເດ້ ອີຫຍັງ ມັນລວກເຈົ້າເດ້ ມັນດາດ ນັ້ນແຫຼະ ເຂົ້າໃຈບໍ່ ໃຜຢູ່ໃຜຫັ້ນ. ໂອ້ຍ ພີ່ນ້ອງເອີຍ ບັດນີ້ຮູ້ແລ້ວ ເຂົາຍໍເອົາເດ້ໂຕ ບໍ່ແມ່ນເຂົາຊິອັນນັ້ນ ລາກ ຄັນໂຕເຮັດແນວນັ້ນລວກເດ້ ມັນລວກແນວໃດ. ຮູ້ແລ້ວບັດນີ້ນີ້ ຮູ້ຈັ່ງໃດ ຮູ້ແລ້ວວ່າ ຮູ້ແລ້ວບໍ່ບຸນຄຸນແມ່ ວ່າມັນທໍລະມານສ່ຳໃດ ຕອນຢູ່ໄຟຫັ້ນ ແຕ່ກີ້ເຫັນແຕ່ແມ່ກັບເອື້ອຍ ຢູ່ກ້ຳຢູ່ໄຟຫັ້ນ ເອົາ ບັດນີ້ມາເຈີກັບຕົວເອງ ຮູ້ແລ້ວວ່າມັນທໍລະມານສ່ຳໃດ. ມາ ເປີດພາບມາໃຫ້ພີ່ນ້ອງເອີຍເນາະ ຕອນນີ້ກະກຳລັງເດີນທາງໄປໂຮງໝໍເນາະ ພໍ່ແມ່ພີ່ນ້ອງເນາະ ເຊິ່ງວ່າໂຮງໝໍນີ້ຢູ່ທີ່ກົງຕູນເນາະ ເມືອງປາກຊ່ອງ ແດນໜາວເນາະ ພໍ່ແມ່ພີ່ນ້ອງ ນີ້ເດີນທາງເຂົ້າ ປາດໂທ້ ເຊິ່ງວ່າໂຮງໝໍນີ້ກະເປັນໂຮງໝໍຫວຽດເດີ ພໍ່ແມ່ພີ່ນ້ອງເດີ ເປັນໂຮງໝໍຫວຽດເນາະ ໂຮງໝໍຫວຽດພຸ້ນແຫຼະ ຈັກປະເທດອີ່ຫຍັງນະ ຮູ້ແຕ່ວ່າໂຮງໝໍຫວຽດນະພີ່ນ້ອງ ຢູ່ກົງຕູນເນາະ ພໍ່ແມ່ພີ່ນ້ອງເນາະ ກຳລັງເດີນທາງ ຝົນນີ້ກະຕົກເບິດມື້ ທາງປາກຊ່ອງ ກໍຝົນຕົກເນາະ ພໍ່ແມ່ພີ່ນ້ອງເອີຍ. ເສັ້ນທາງເຂົ້າທາງໂຮງໝໍເນາະ ໂຮງໝໍບໍລິສັດ 206 ນັ້ນເອງເນາະ ພໍ່ແມ່ພີ່ນ້ອງເນາະ ເດີນທາງກັບຫົວໜ້າເຂດສຸກເສີນກວດພະຍາດນັ້ນເອງເນາະ. ອັນນີ້ກະເປັນໝ່ອງທີ່ວ່າສ່ອງໄຟນັ້ນເອງເນາະ ພໍ່ແມ່ພີ່ນ້ອງເນາະ. ເນາະ ແລ້ວສ່ອງໄຟເຮົາກະໄດ້ເດີນທາງກັບເນາະ ພໍ່ແມ່ພີ່ນ້ອງ ເຊິ່ງເຮົາໄປກັບຫົວໜ້າເຮົາເນາະ. ຝົນນີ້ກະຕົກສຸດທາງເນາະ ຝົນຕົກຕະຫຼອດເລີຍນະ ທາງປາກຊ່ອງນີ້ ກໍຄືເຫັນ ເພາະວ່າຊ່ວງນີ້ກະເປັນຍາມຝົນເນາະ ພໍ່ແມ່ພີ່ນ້ອງເນາະ ທາງປາກຊ່ອງຝົນຕົກເບິດມື້ເລີຍ ຄືກັບທາງທ່າແຕງຄືກັນພີ່ນ້ອງເອີຍ ທາງລາວໃຕ້ນີ້ແບບນີ້ຕະຫຼອດເນາະ. ໂທ້ ແລ້ວເຮົາກວດກະເດີນທາງກັບເນາະ ພໍ່ແມ່ພີ່ນ້ອງເນາະ. ໄປສ່ອງໄຟມາ ອາການພີ່ນ້ອງເອີຍ. ສ່ອງໄຟມາອາການບ່າວໂກ ພີ້ ສ່ອງໄຟແລ້ວກະອາການພີ່ນ້ອງເອີຍ ເຫັນແຕ່ກະດູກ ແຕ່ວ່າກະດູກກະບໍ່ໄດ້ຫັກໄດ້ຫຍັງດອກພີ່ນ້ອງເນາະ ກະທຳມະດາ ຕ້ອງໄດ້ຢາງໄຟເນາະພີ່ນ້ອງເນາະ. ຜູ້ຍັງລ້າງ ຫົວໜ້າຍັງລ້າງຕຽງຢູ່ ຕ້ອງໄດ້ຢາງໄຟແບບຢູ່ກ້ຳເລີຍພີ່ນ້ອງເອີຍ ຢູ່ກ້ຳເລີຍ ນີ້ໆໆ ໂອ້ໂຕ ເບິ່ງ ກໍບໍ່ໄດ້ເປັນຫຍັງດອກ ເຫັນແພດເພິ່ນວ່າບໍ່ໄດ້ເປັນອີ່ຫຍັງ ຢາງໄຟ ແຕ່ວ່າກະດູກອີ່ຫຍັງກະບໍ່ໄດ້ຫັກເນາະ. ເຫັນແຕ່ເພິ່ນໄປສ່ອງກະດູກມານີ້ ຕ້ອງໄດ້ຢາງໄຟພຸ້ນ ມາຍັງລ້າງຕຽງ ມາຢາງໄຟແບບບ້ານເຮົາ ວິຖີບ້ານເຮົາພຸ້ນແຫຼະ ແຕ່ວ່າຍັງແໜ້ນໜ້າເອິກ ຫາຍໃຈກໍຢາກຝືດ ຢາກຝືດເນາະພີ່ນ້ອງເນາະ. ຕ້ອງໄດ້ຢາງໄຟແບບວິຖີບ້ານເຮົາເນາະ. ມາຕຽງ ແລ້ວກໍມາໃສ່ດັງໄຟຢູ່ພື້ນ. ມາແຕ່ໂຮງໝໍ ຕ້ອງໄດ້ຍ່າງໄຟພຸ້ນນະ ແບບວ່າມັນເຈັບໃນອັນນີ້ ກະດູກອັນນີ້ກໍເຈັບຄືກັນນີ້ ຈັກເພິ່ນໄປເບິ່ງຈັ່ງໃດ ທ່ານໝໍເພິ່ນເບິ່ງເນາະ ນີ້ຍັງເຈັບກະດູກອັນນີ້ນີ້ ກະດູກນີ້ນີ້ເຈັບພີ່ນ້ອງເນາະ ນີ້ໆ ກະດູກໂຕນີ້ເຈັບ ແລ້ວກໍເຈັບໝ່ອງນີ້ ແບບຍໍແຂນຈັ່ງຊີ້ກໍເຈັບນີ້ ຍໍຈັ່ງຊີ້ກໍເຈັບພີ່ນ້ອງເອີຍ. ເວລາຊິໄອກໍເຈັບຄືກັນ ໜ້າກໍຈົນເຫຼືອງພີ່ນ້ອງເອີຍ ໜ້າບ່າວໂກເຫຼືອງເລີຍນີ້. ໂຕ ອັນນັ້ນຍັງລ້າງຕຽງ ເພາະວ່າຕ້ອງຍ່າງໄຟພີ່ນ້ອງເນາະ. ໂອ້ຍ ພີ່ ເອົາງ່າຍໆກໍຄື ບ່າວໂກກໍຫາຍໃຈບໍ່ຖ້ວມປອດເລີຍພີ່ນ້ອງ ຫາຍໃຈບໍ່ເຕັມປອດຊະເນາະ ບ່າວໂກຫາຍໃຈບໍ່ເຕັມປອດເລີຍພີ່ນ້ອງເອີຍ. ຮະ ເປີດໂປ້ມບໍ່? ໂອ້ຍ ເຈັບ ຫາຍໃຈກະບອກເລີຍວ່າຫາຍໃຈບໍ່ເຕັມປອດພີ່ນ້ອງເອີຍ ເຈັບນີ້ ໄດ້ໜ້ອຍໜຶ່ງເນາະ ແລ້ວມັນເຈັບຈຸກ ອາການກະຄືເມື່ອກີ້ນີ້ ຕອນເຮົາໄປຖ່າຍຢູ່ບ້ານນ້ອງສາລີຫັ້ນ ບ່າວໂກກໍຫາຍໃຈຢາກຝືດພີ່ນ້ອງເອີຍ ເພາະຫຍັງ ສ່ຳໃນຕ້ອງມາຍ່າງພີ່ນ້ອງ ຕ້ອງມາຍ່າງແບບວິຖີບ້ານເຮົາເນາະພີ່ນ້ອງເນາະ ວິຖີບ້ານໆ ກໍຄືໄປຫາໝໍແລ້ວພີ່ນ້ອງເອີຍ ໃນມື້ທີ່ເກີດເຫດຫັ້ນກໍໄປຫາໝໍ ເຂົາກໍສັກຢາເຂັມໜຶ່ງເນາະ ສັກຢູ່ສະໂພກພີ້ ແລ້ວກໍກິນຢາແກ້ປວດເນາະພີ່ນ້ອງເນາະ ກິນຢາແກ້ປວດ ແລ້ວກໍມື້ນີ້ອີກ ມື້ວັນທີ 4 ເຮົາກໍໄປອີກພີ່ນ້ອງເອີຍ ເຮົາກໍໄປແລ້ວບັດນີ້ຫັ້ນ ໄປສ່ອງໄຟ ກໍບໍ່ໄດ້ເຫັນອີ່ຫຍັງເນາະ ກະດູກກະຍັງຄືເກົ່າ. ທ່ານໝໍກໍເປັນທ່ານໝໍຫວຽດພີ່ນ້ອງ ຖາມເພິ່ນນະ ຊ້ຳໃນບໍ່? ເພິ່ນນະ ບໍ່ໄດ້ຊ້ຳໃນ ບໍ່ຊ້ຳໃນ ຈະໄດ້ເຈັບຢູ່ນີ້ ກະປະກ່ອນຕິ ກໍຍັງຊ້ຳໃນພີ່ນ້ອງເອີຍ ຊ້ຳໃນແບບບ້ານເຮົານະພີ່ນ້ອງເອີຍ ແລ້ວກໍຕ້ອງໄດ້ຍ່າງເນາະພີ່ນ້ອງເນາະ ຍ່າງກໍຄືຢູ່ກຳແຫຼະພີ່ນ້ອງເອີຍ ຕ້ອງໃສ່ຢາໃສ່ຫຍັງລົງໄປເລີຍພີ່ນ້ອງເອີຍ ຕ້ອງກິນນ້ຳຮ້ອນນ້ຳຫຍັງລົງໄປເນາະ ຫາຍໃຈຝືດພີ່ນ້ອງເອີຍ. ໂອ້ຍ ເຈັບ. ຍໍ ເຮົາຍໍບໍ່ໄດ້ ເຈັບ. ບ່ອນນີ້ບໍ່? ບ່ອນພຸ້ນແຫຼະບໍ່? ໄປໄດ້ບໍ່ຢູ່ຫັ້ນ? ພຸ້ນຍາກ ໃຊ້ໄຟໃຊ້ຟືນ. ຖ້າໄປໄດ້ ໄປເບິ່ງພຸ້ນໂລດ. ແມ່ນເຈົ້າບໍ່ມີ ແມ່ນເຈົ້າ. ມັນຄາຕົວນີ້ເດ້ ມັນຄາຕູ້ເຢັນນີ້. ໂອ້ ຕູ້ເຢັນ. ນີ້ ນີ້ ແທງຕົວນ້ຳເຂົ້າມານີ້. ນີ້ກໍໄດ້ ຕົວນີ້ບໍ່ເບິ່ງຄັບ. ປິ່ນມັນເຕະຕົວນີ້ເບິ່ງນຳ ບໍ່ໄດ້ລຸກເບິ່ງນີ້. ວິດບໍ່? ບໍ່ວ່າຊິ ປົງລົງຕິ ເອົາມັນລົງໂລດ ເອີ ມັນໄປຢູ່ເບື້ອງພຸ້ນ ໂອ້ຍ ພະຍໍກໍແມ່ນຊິໄດ້ ຕູ້ເຢັນນີ້ ຍໍເອົາພັດອອກ ເອີ ກຽມຂຶ້ນພຸ້ນ ໂຕນີ້ຢາງແລ້ວພີ່ນ້ອງເອີຍ ບໍ່ຢາງບໍ່ໄດ້ ຢ້ານຄືກັນເນາະ ເພາະມັນເຈັບ ເຈັບເອິກ ພີ່ ເຈັບໝ່ອງນີ້ເລີຍນີ້ ຊີ້ໂຄງໂຕນີ້ ໂອ້ ແຂງເລີຍນີ້ ແຂງ. ແຂງເລີຍ ໂອ້ ເຈັບ ຍໍກໍຍໍບໍ່ຂຶ້ນ ບໍ່ຢາກຂຶ້ນລະ ໝ່ອງນີ້ແຫຼະ ໝ່ອງນີ້ກໍໄດ້ ໂອ້ຍ. ຊິຖອກບໍ່ຂີ້ດິນ? ຮະ? ຊິຖອກບໍ່ຂີ້ດິນນີ້? ຖອກເລີຍ. ຮະ? ຖອກເລີຍ ບໍ່ຖອກມັນກະລຸ ແຕ່ວ່າສັງກະສີ ຢ້ານສັງກະສີແບບ ນີ້ດິນ ດິນປຽກ. ເຮີ້ຍ ອຸບໆ ຢູ່ນີ້ ຈຸກ ດັງໄຟແລ້ວພີ່ນ້ອງເອີຍ ໂອ້ຍ ດັງໄຟກຽມຢາງ. ພີ່ນ້ອງເອີຍ ມາ ໂອ້ຍ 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 ນີ້ແຫຼະພີ່ນ້ອງເອີຍເນາະ ຢາງໄຟ ແຕ່ກີ້ເຫັນແຕ່ ໄດ້ຍິນແຕ່ພໍ່ແມ່ເວົ້າເນາະ ແມ່ເວົ້າ ນ້ອງເອີຍເນາະ ແຕ່ກີ້ເພິ່ນວ່າ ຕອນຢູ່ໄຟຫັ້ນ ລຳບາກສ່ຳໃດ ຕອນແຕ່ກີ້ຕອນແມ່ບ່າວໂກ້ຄອດລູກຫັ້ນແຫຼະ ງ່າຍໆ ຄືຜູ້ຍິງຄອດລູກນະພີ່ນ້ອງເອີຍ ຕອນຢູ່ໄຟຢູ່ກຳຫັ້ນ ລຳບາກອີ່ຫຼີອີ່ຫຼໍ ເຂົາວ່າ ພີ້ ບາດມາເຈີກັບຕົວເອງ ຮູ້ແລ້ວ ຮູ້ແລ້ວພີ່ນ້ອງເອີຍ ຜູ້ຍິງນີ້ລຳບາກແຮງ ຕອນຢູ່ໄຟຢູ່ກຳນີ້ ໂອ້ໂຫຍ ກີ້ເຫັນແຕ່ພວກເອື້ອຍ ພວກແມ່ ພວກຜູ້ຍິງເນາະ ເຂົາເຈົ້າຢູ່ໄຟ ປາໂທ້ ບໍ່ໄດ້ຄິດວ່າຊິລຳບາກປານນີ້ ພີ່ນ້ອງເອີຍ ລຳບາກສຸດໆເນາະ ຜູ້ຍິງຕອນຢູ່ກຳ ຫຼືວ່າຢູ່ໄຟນີ້. ໂອ້ ປີ ຢ່າງພີ່ນ້ອງເອີຍ ປິ່ນໄປປິ່ນມາຢູ່ນີ້ແຫຼະ. ເພື່ອ ເຫັນແຕ່ເຂົາເຈົ້າຢູ່ກຳເນາະ ບໍ່ຄິດວ່າມັນຊິຍາກອີ່ຫຼີ. ທໍລະມານຈິງ. ໄດ້ຍິນແຕ່ແມ່ເວົ້ານຳພີ່ນ້ອງເນາະ ຕອນນັ້ນວ່າ ໂອ້ຍ ຢູ່ກັບລູກຍາກ ຍາກ ລຳບາກ ຕອນຄອດຕອນຫຍັງອີກ ຕອນຢູ່ກຳ ຫຼືວ່າຢູ່ໄຟນີ້ແຫຼະ ລຳບາກທີ່ສຸດເນາະ ພໍ່ແມ່ພີ່ນ້ອງເນາະ. ພີ້ ກໍຄືຕອນບ່າວໂກຢູ່ນີ້ກໍແຫຼະ ຮູ້ສຶກແລ້ວພີ່ນ້ອງເອີຍ ລຳບາກສ່ຳໃດຮູ້ແລ້ວ. ຕ້ອງທົນຄວາມຮ້ອນ. ຕອນນີ້ກໍຢູ່ຜູ້ດຽວພີ່ນ້ອງເອີຍ ພໍ່ກໍລາວໄປຫາງົວ ແມ່ບ່າວໂກກໍພຸ້ນ ຂຶ້ນເມືອນາພຸ້ນ ຂຶ້ນເມືອພູພຸ້ນພີ່ນ້ອງເອີຍ. ຢາງໄຟກໍບໍ່ໄດ້ ຈັກ ຢູ່ແຕ່ກັບພໍ່ ບໍ່ໄດ້ຢູ່ກັບແມ່ເມື່ອກີ້ນີ້ ພໍ່ເຮັດໃຫ້ຢາງໄຟກໍຂັງແຕ່ໄຟຈັ່ງຊີ້ແຫຼະພີ່ນ້ອງ. ບໍ່ຮູ້ແມ່ນຫຍັງແດ່ ເຂົາໃສ່ຫຍັງແດ່ກໍຍັງບໍ່ຮູ້ຄືກັນນີ້. ແມ່ກໍ ຜູ້ ຍັງຢູ່ພູພຸ້ນ ບໍ່ທັນໄດ້ລົງມາ. ໂອ້ຍ ຮູ້ແລ້ວບາດນີ້ ເບິ່ງເອົາເດີ ພໍ່ແມ່ພີ່ນ້ອງເອີຍເນາະ ຜູ້ຊາຍເຮົານະ ເບິ່ງເອົາໄວ້ນະ ວ່າຄືຜູ້ຍິງເຂົາໜ້າຈະຮູ້ແລ້ວວ່າ ຕອນຢູ່ໄຟຫັ້ນລຳບາກສ່ຳໃດ ເຈັບປວດສ່ຳໃດເນາະ. ບ່າວໂກຢູ່ໄຟແຫຼະນີ້ ຄືກັນກັບຢູ່ກຳຫັ້ນແຫຼະພີ່ນ້ອງເອີຍ ລຳບາກທີ່ສຸດ ຢ່າງ ແຕ່ວ່າໄປກວດຢູ່ໂຮງໝໍຫັ້ນ ໂຮງໝໍຫວຽດ ໄປສ່ອງໄຟເບິ່ງຫັ້ນ ກະດູກກະຍັງຄືເກົ່າ ບໍ່ໄດ້ຫັກບໍ່ໄດ້ຫຍັງເນາະ. ຖ້າວ່າພື້ນບ້ານເຮົາກໍຍັງເຈັບ ຖ້າວ່າຖາມວ່າຊ້ຳໃນບໍ່ ເພິ່ນຈະ ໜ້າຈະບໍ່ເຫັນຕິ ຖາມເພິ່ນໜ້າຈະບໍ່ເຫັນ ເພິ່ນວ່າບໍ່ເຫັນຊ້ຳໃນ ແຕ່ວ່າຍັງເຈັບ ຍັງເຈັບກະເມືອຢາງໄຟຊະ ຢາງໄຟຢູ່ບ້ານເຮົານີ້ຊະ ຢູ່ເຮືອນເຮົານີ້ເນາະ. ບໍ່ໄດ້ຮູ້ບໍ່ໄດ້ໃສ່ຫຍັງເລີຍ ມີແຕ່ໄຟລ້ວນໆນີ້ພີ່ນ້ອງ ຢາງໄຟ. ທາງນີ້ກໍຍັງໂຫຼດຄລິບນຳຢູ່ພີ່ນ້ອງເອີຍ ໂຫຼດຄລິບນຳ. ໂທລະສັບກະຊ້າ ຍັງເຫຼືອແຕ່ໜ່ວຍດຽວນີ້ ໜ່ວຍນີ້ ນີ້ກໍຊິເພແລ້ວນີ້ ແຕກເບິດແລ້ວນີ້. ໂອ້ຍ ໂຫຼດຄລິບກະຊ້າຊ້າ. ອາຈາ ອາຈາ. ປິ່ນໄປປິ່ນມາຢູ່ນີ້ແຫຼະ. ຈັກຖືກຫຼືບໍ່ ຢາງໄຟແບບນີ້ ເຮົາກໍບໍ່ຮູ້ຄືກັນ. ແຕ່ພໍ່ລາວເຮັດໃຫ້ແບບນີ້ພີ່ນ້ອງ. ໂອ້ຍ ຕອນກູຖາມບາງຢ່າງກໍຖ່າຍເນາະ. ເອີ ມັນຄືຄວັນແທ້ວະ. ສັນຍານມັນຄືບໍ່ໄດ້ບໍ່ ເຕີງເລີຍ. ວ້າໂທ້ ພີ່ນ້ອງເອີຍ ໝົດເກີນ. ໂອ້ຍ ເຄຍດອກນາ ແຮງເຈົ້າເກືອກ ຄັນແຮງອັນນັ້ນເດ້. ອີຫຍັງ? ມັນລວກຈັ່ງໃດ ມັນດາດ ນັ້ນແຫຼະ ເຂົ້າໃຈບໍ່ ໃຜຢູ່ໃຜຫັ້ນ. ໂອ້ຍ ພີ່ນ້ອງເອີຍ ບັດນີ້ຮູ້ແລ້ວ. ເຂົາຍໍເອົາເດ້ໂຕ ບໍ່ແມ່ນເຂົາຊິອັນນັ້ນລາກ ຄັນເຈົ້າເຮັດແນວນັ້ນມັນລວກເດ້. ມັນລວກແນວໃດ? ເຮັດແຫຼະປະດູນນະໄດ. ບໍ່ຮູ້ບໍ່ມັນລວກ. ໂອ້ ແລ້ວມັນຊິລວກແນວໃດເປັນ? ແມ່ນຫັ້ນແຫຼະ ຄືເຂົາປີ້ງຊີ້ນຫັ້ນ. ແມ່ນບໍ່? ຄັນເຈົ້າປີ້ງນີ້ ແນວນີ້ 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 ນີ້ມັນທູເລີຍ ມັນລວກ ເນາະ. ເຫັນບໍ່ ເຂົາຢູ່ຫັ້ນ ເຂົາ ບັດເຂົາຊິລຸກ ເຂົາກໍຄ້ຳແຕ່ໃສ່ມືນີ້ ເຂົາກໍລຸກ. ແປກໆຢູ່ໄດ໋ ໃຫ້ຜູ້ຊາຍຢູ່ໄຟນີ້ ຕົວນີ້ ມຶງຕ້ອງເຮັດບຸນຫຼາຍໆແຫຼະກັບອີ່ແມ່ນີ້. ໂອ້ຍ ນີ້ແຫຼະພີ່ນ້ອງເອີຍ ຮູ້ແລ້ວ ນີ້ ຮູ້ແລ້ວບັດນີ້ນີ້ ຮູ້ຈັ່ງໃດ? ຮູ້ແລ້ວວ່າ ຮູ້ແລ້ວບໍ່ບຸນຄຸນແມ່? ວ່າມັນທໍລະມານສ່ຳໃດ ຕອນຢູ່ໄຟຫັ້ນ. ແຕ່ກີ້ເຫັນແຕ່ແມ່ກັບເອື້ອຍຢູ່ກ້ຳຢູ່ໄຟຫັ້ນ. ເອົາ ບັດນີ້ມາເຈີກັບຕົວເອງ ຮູ້ແລ້ວວ່າມັນທໍລະມານສ່ຳໃດ. ໂອ້ຍ ເຫັນແຕ່ຜູ້ຍິງຢູ່ກ້ຳຢູ່ໄຟ. ບັດນີ້ມາເຈີກັບຕົວເອງ. ແລ້ວຈະຢູ່ໃສຊິກິນນ້ຳຮ້ອນອີກ ໃສຊິປ້ອນນົມໃຫ້ລູກອີກ. ຕາຍ ແນວນີ້ຕາຍໂລດ. ຮູ້ແລ້ວ ທໍລະມານຈິງໆ ພີ່ນ້ອງເອີຍ ບໍ່ແມ່ນນ້ອຍໆເດ້. ມື້ນີ້ມາເຈີກັບຕົວເອງພີ່ນ້ອງ. ເອົາໝອນມາຫັ້ນ ອັນນັ້ນເອົາໝອນຕອນນັ້ນ. ໂອ້ຍ ແຕ່ກ່ອນເຫັນແຕ່ເອື້ອຍກັບແມ່ຢູ່ໄຟຫັ້ນ ບັດນີ້ມາເຈີກັບຕົວເອງຊະ. ເອົາໃສ່ຢູ່ບໍ່ໃບໜາດທາງນີ້? ບໍ່ມີ. ໄປເອົາທີ່ໃບໜາດກິນເດີ ກໍໃສ່ຫຍັງ. ໂອ້ຍ ຜູ້ຊາຍເຮັດໃຫ້ກັນເວີຍ ອີ່ພໍ່ເຮັດໃຫ້ ມີແຕ່ຄ້າງໄຟຈັ່ງຊີ້ແຫຼະ. ສູດໃຫ້ແມ່ບໍ່ເກັບໃບໜາດຕະປູ. ໂອ້ຍ ບັດນີ້ບ່າວໂກຢູ່ກຳແລ້ວພີ່ນ້ອງເອີຍ. ນີ້ແຫຼະກໍເອີ້ນວ່າຢູ່ກຳ. ນີ້ຂະໜາດສອງບ່ອນຊື່ໆ ເຂົາໃສ່ສາມບ່ອນອີກ. ໄຟນີ້ບໍ່? ເອີ ມັນແຫ້ງໂພດກໍເອົາອອກກ່ອນ ຕອນທຳອິດນີ້. ໂອ້ຍ ທຳອິດແຮງໆນີ້ກະຢາກວ່າຫຼຸດລົງວ່າສ່ຳນີ້ ທຳອິດແຮງໆ. ບໍ່ ຕອນທຳອິດທ່ານເຮັດຄ່ອຍໆກ່ອນ ບັດດົນໆແລ້ວຈຶ່ງເຮັດແຮງໆ ມັນຈຶ່ງສຸກ. ອັນນີ້ທ່ານເຮັດຕອນທຳອິດມັນແຫ້ງ ຄືເຈົ້າຈີ່ຊີ້ນຫັ້ນແຫຼະ ທາງໃນມັນບໍ່ສຸກ ມັນລວກຊື່ໆ. ອີ່ພໍ່ເຮັດເອີຍ ພໍ່ເຮັດກະໄຟແດງຫຶ່ງໆຕິ. ວ່ານີ້ມັນແປກໆແລ້ວເດີເຈົ້າ ນີ້ເດີ ເປັນຜູ້ຊາຍກໍຍັງໄດ້ສຳຜັດຢູ່ໄຟ. ນີ້ແຫຼະພີ່ນ້ອງເອີຍ ໂຕເຊິ່ງໄດ້ເຂົາວ່າ ຕອນຜູ້ຍິງເຂົາວ່າລຳບາກທີ່ສຸດ ກໍຄືຕອນຄອດລູກນີ້ແຫຼະ ກັບຢູ່ໄຟຢູ່ກຳນີ້ແຫຼະ. ຮູ້ແລ້ວບາດນີ້ ເອີຍ ຢູ່ໄຟກໍຍັງບໍ່ປານໃດ ອັນໂຕເກີດລູກຫັ້ນແຫຼະ ທໍລະມານຈິງໆ. ໂອ້ຍ ໂຕນີ້ລະ ຕີງໄປຕີງມາແລ້ວມັນລວກຈະໄດ້. ເຫັນບໍ່ ນ້າສາວລວກປີນັ້ນຫັ້ນ ຈົນຢູ່ບໍ່ໄດ້ ນັ່ງກໍບໍ່ໄດ້. ໂອ້ ນັ້ນເນາະ. ຄືເຂົາປີ້ງຊີ້ນ ໂອ້ ລະບໍ່ ລາບແລ້ວ. ນີ້ແຫຼະ ຜູ້ຍິງເຂົາວ່າຢູ່ໄຟກໍລຳບາກ ບັດນີ້ຈຶ່ງມາຮູ້ແລ້ວພີ່ນ້ອງເອີຍ. ໂອ້ຍ ພີ່ນ້ອງເອີຍ ໄປ ຢູ່ຕັ້ງແຕ່ອັນນີ້ພຸ້ນແຫຼະ ຈົນຮ້ອນເບິດຕົນເບິດໂຕເລີຍພີ່ນ້ອງເອີຍ. ໂອ້ຍ ເມື່ອຍ. ນີ້ແຫຼະ ວ່າຜູ້ຍິງຢູ່ກຳຫັ້ນລຳບາກສ່ຳໃດ ພີ່ມາເຈີກັບຕົວເອງພີ່ນ້ອງເອີຍ. ຮູ້ແລ້ວບາດນີ້ ຄວາມລຳບາກຕອນຢູ່ກຳນັ້ນແຫຼະພີ່ນ້ອງເນາະ. ໂອເຄເນາະພີ່ນ້ອງເນາະ ຄລິບນີ້ກໍບ່າວໂກກໍຊິຈົບໄວ້ພຽງເທົ່ານີ້ເນາະ ພໍ່ແມ່ພີ່ນ້ອງເນາະ. ກໍຢ່າລືມຝາກກົດໄລ ຫຼືວ່າຝາກເປັນກຳລັງໃຈໃຫ້ບ່າວໂກແດ່ເດີ ພໍ່ແມ່ພີ່ນ້ອງເອີຍເນາະ. ບໍ່ຢາກໃຫ້ຄລິບຍືດມັນຍາວເນາະພີ່ນ້ອງເນາະ. ສຳລັບຄລິບນີ້ຊິຈົບໄວ້ພຽງເທົ່ານີ້ແຫຼະພີ່ນ້ອງເອີຍ. ແລ້ວເຈີກັນ EP ໜ້າເນາະພີ່ນ້ອງເນາະ. ບາຍບາຍ.